ຍັງເທົ່ານີ້. ເຫຼືອເງິນ 10,000 ກີບ ພີ່ນ້ອງເອີຍ ເງິນຂາຍກ້ວຍລາວ ໝົດເດ້. ໝົດເທົ່ານີ້ບໍ່? ຊິໄປຊື້ຫຍັງບັດນີ້? ຮະ? ຊິໄປຊື້ຫຍັງ 10,000? ຄືຊື້ກໍຊື້ ລູກຊື້. ເຮົາຂໍເດີ. ໄດ້ບໍ່? ໄດ້. ໄດ້ອີ່ຫຼີນະ? ເຮີລູກ ໃຫ້ດີ. ມີອີກບໍ່? ມີອີກບໍ່? ມີໄດ້ໜຶ່ງ ຕົງກະທົງ. ຫາມາອີກ ມາອີກຊະ. ຫາໃໝ່ກໍໄດ້ ຫຼາກທີ່ລູກນັ້ນເດ້. ຮະ? ບໍ່ເຫັນໄດ້ລູກ ໂອ້ຍ ໝົດເດ້. ໝົດແລ້ວ ໝົດແລ້ວ ຂາຍ ຊິເອົາ ຊື້ກະດູກ ກໍຊື້ໝາກເຜັດ. ຊິເອົາໃຫ້ອີກຊະບັດນີ້ ໄດ້ 10,000 ໄດ້ໜ້ອຍພຸ້ນເດ້ນີ້. ກິນໜ້າຕາຍ ເອົາມາອີກ ກໍໄດ້. 330,000 ກີບ ພີ່ນ້ອງເນາະ 500 ບາດເນາະ. ຈະເອົາລູກ ນີ້ ອັນນີ້ເຮົາໃຫ້ແມ່ຕູ້ເດີ. ແຕ່ບໍ່ແມ່ນເງິນເຮົາເດີ. ເປັນເງິນແມ່ໃຈດີທີ່ເພິ່ນຝາກມາໃຫ້ແມ່ຕູ້ເດີ. ເອົາ ລູກວ່າຮັກແພງຂ້ອຍ. ໂດຍ ໃບຫຍັງ ໃບຫຍັງນີ້? ຂ້ອຍບໍ່ຮູ້. ຮະ? ໃບຫຍັງ? ໃບຫຍັງ? ໃບຫຍັງບາດນີ້? ໃບແສນ. ຮະ? ໃບແສນ. ໃບ 50. ເອົາ ພີ່ນ້ອງເອີຍເນາະ ມາພໍ້ຍາຍລາວແລ້ວບາດນີ້ເນາະ. ສະບາຍດີຢູ່ບໍ່? ເຮີ້ຍ ສະບາຍດີຢູ່ບໍ່? ສະບາຍດີ ເຈົ້າກໍສະບາຍດີບໍ່? ສະບາຍດີຢູ່. ມາແຕ່ຂາຍຫຍັງນີ້? ໄປຂາຍກ້ວຍສຸກ. ຂາຍກ້ວຍສຸກ. ເບິດແລ້ວ? ກ້ວຍກໍຊ່ຳນີ້ໝົດ. ເບິດແລ້ວ? ຢູ່ເຮືອນລະດຽວ. ໂອ້ ໄດ້ຫຍັງມາກິນນະ? ນີ້ຊື້ກະດູກ. ຊື້ກະດູກ. ຊິມາເຮັດແນວໃດກິນ? ຢ່າເຮັດກິນ. ຂາຍໄດ້ເທົ່າໃດ? ຂາຍໄດ້ເທົ່າໃດ? ຮະ? ຂາຍໄດ້ຫຼາຍບໍ່? ຫຼາຍ. ຮະ? ຂາຍໄດ້ເງິນຈັກພັນມື້ນີ້? ຫ້າຫວີ. ຂາຍໄດ້ຫ້າຫວີ. ເງິນນີ້ໄດ້ຈັກພັນເງິນນະ? ເບິ່ງຊິນີ້ ອັນນີ້ 5,000. ຮະ? 5,000. ຫວີລະ 5,000. 50 ລະ 5,000. ເອົາ ນັ່ງ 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 ເຊົາເມື່ອຍກ່ອນ. ນັ່ງໄດ້ ໂອ້ຍ ເມື່ອຍ. ໄປຕະຫຼາດກໍບໍ່ເຫັນລູກ. ບໍ່ເຫັນບໍ່? ບໍ່ເຫັນແລ້ວ ບໍ່ໄດ້ຢູ່ເນາະ. ເຮົາກໍຄອຍທາງເຈົ້າຢູ່ ບໍ່ເຫັນຈັກເທື່ອ ພີ່ນ້ອງເອີຍ ເນາະ. ເພາະວ່າພໍດີແມ່ເພິ່ນຝາກເງິນໃຫ້ລາວ 500 ບາດແຕ່ດົນໆແລ້ວ ກ່ອນສົງການເນາະ ບໍ່ພໍ້ລາວຈັກເທື່ອ ພີ່ນ້ອງເອີຍເນາະ. ມື້ນີ້ພໍ້ລາວມາແຕ່ຂາຍກ້ວຍເນາະ. ມາແຕ່ຂາຍກ້ວຍ. ໂອ້ ໄດ້ 50,000 ບໍ່? ໄດ້ 50,000. ຫ້າຫວີກໍໄດ້ 50. ຫ້າຫວີລະ 10,000 ບໍ່? ຫວີລະ 10 ຫວີລະ 10. ໄດ້ຊື້ອັນນີ້ມາ. ເອົາ ສະບາຍດີເດີພີ່ນ້ອງເອີຍເນາະ. ເທົ່າໃດເຈົ້າຊື້ນີ້? ອັນນີ້ 20 ເດ້. 20,000. ກິນຈັກຄົນ? ຮະ? ໜຶ່ງ ສອງ ສາມ ສີ່. ສີ່ຄົນ. ສີ່ຄົນ. ຢູ່ກັນສີ່ຄົນບໍ່ຕອນນີ້? ສີ່ຄົນກໍໄປບ້ານຕາແຫວກ ໄປເຮັດໄຮ່. ໄປເຮັດໄຮ່. ອັນນີ້ຫຍັງຊະນີ້? ອັນນີ້ເພິ່ນຫວຽດເທີ. ເພິ່ນໃຫ້. ເພິ່ນ ໂອ້ ໄດ້ເທົ່ານີ້ບໍ່? ອັນ ໄດ້ບັກພິກກັບອັນກະດູກໝູນີ້. ອັນນີ້ 10,000 ບໍ່? ອັນນີ້ກໍ 15,000. 15,000 ບັກພິກນີ້ພີ່ນ້ອງເນາະ. ໂອ້ຍ ເມື່ອຍບໍ່? ເມື່ອຍ. ເມື່ອຍ. ເມື່ອຍເອີຍ ເຖົ້າແລ້ວກໍ ເຖົ້າແລ້ວ ເຖົ້າກໍຍັງມາຢູ່ຊື່ຢູ່. ອ້າວ ຢູ່ຈົນໄມ່ໄດ້ຂອງກິນລູກ. ວ່າ ໂອ້ຍເນາະ. ກໍໄດ້ກິນຍັງຢູ່. ຢູ່ກໍບໍ່ໄດ້ຂອງກິນ. ໃຜກໍໄປຫາ. ຮະ? ໃຜກໍໄປຫາເຮີຂ້ອຍ. ໃຜກໍໄປຫາໃຫ້ເນາະ. ເຮົາກໍບໍ່ໄດ້ເຂົ້າມາເນາະ ມີແຕ່ວ່າຊອມທາງເຈົ້າ ເວລາເຈົ້າໄປຂາຍຂອງວ່າພໍ້ຍາມໃດລະຈັ່ງຊິຫາລາວ ພີ່ນ້ອງເອີຍເນາະ. ມື້ນີ້ພໍ້ພໍດີ ພໍ້ລາວມາແຕ່ຂາຍກ້ວຍຢ່າງດຽວເນາະ. ອັນນັ້ນລູກໄມ້ບໍ່ມີບໍ່? ລູກໄມ້ນະ ບໍ່ມີລູກໄມ້. ບໍ່ໄດ້ໄປຫາບໍ່? ຮະ? ໄປຫາລູກໄມ້ໃສກໍເຖົ້າແລ້ວ ໄປຫາລູກໄມ້. ເອົ້າ ແຕ່ເກົ່າກໍວ່າເຈົ້າໄປຫາ. ແຕ່ເກົ່າ ຍັງລູກເພີຂ້ອຍ ລູກເພີໄປໃຫ້ ໄປຂາຍ. ລູກໃພ້ໄປໃສຊະ? ລູກໃພ້ໄປໃສຊະ? ລູກໃພ້ໄປບ້ານຕາແຫວກ ໄປເຮັດໄຮ່. ໄປເຮັດໄຮ່ ບໍ່ໄດ້ກັບມາບໍ່? ບໍ່. ໄປນອນຢູ່ພຸ້ນເລີຍບໍ່? ບໍ່ໄດ້ກັບມາ? ບໍ່ມາ. ຈັກເດືອນເພິ່ນກັບມາ? 3-4 ເດືອນໄດ້. 3-4 ເດືອນພຸ້ນຈັ່ງກັບມາ. ເອົາເນາະ. ມື້ອື່ນອອກໄປຂາຍອີກບໍ່ນີ້? ຮະ? ມື້ອື່ນອອກໄປຂາຍອີກບໍ່? ໝົດແລ້ວ ກ້ວຍນະ. ເບິດເລີຍ. ແລ້ວມື້ໃດຊິໄດ້ໄປຂາຍອີກບັດນີ້? ໂອ້ ກໍບັກລະແຮນຍັງໄປຂາຍໄປສຸກ ອັນນີ້ກໍອັນມີສຸກກໍບໍ່ບັກ. ຮະ? ຕອນນີ້ມັນຍັງບໍ່ສຸກ? ຕອນນີ້ກໍບໍ່ສຸກ. ໂດຍ ນີ້ ເຫັນໄດ້ຄ່ອຍໂຫ ເຫັນໄດ້ຢູ່ເຮືອນ ກ້ວຍສຸກ ກ້ວຍສຸກຫັ້ນເນາະ. ມັນມີໄດ້ ໝົດຂາຍກໍແຕ່ເຊົ້າ. ເຈົ້າໄປ ໂອ້ ໄປຕັ້ງແຕ່ເຊົ້າພຸ້ນບໍ່ນີ້? ໄປແຕ່ເຊົ້າ ກໍຢ້ານລູກໄປແຕ່ເຊົ້າບໍ່? ໄປປະມານໃດ ປະມານໃດ ປະມານຕາເວັນຢູ່ພຸ້ນບໍ່? ຕາເວັນຢູ່ພຸ້ນບໍ່? ແມ່ນ ຮະ? ຢູ່ພຸ້ນ ຂ້ອຍໄປ ໂອ້ຍ ລູກມາບໍ່ ອັນນີ້ບໍ່? ໄປອະໄດ ໂດຍ ໄປກໍບໍ່ເຫັນ. ໂອ້ຍ ບໍ່ເຫັນບໍ່ລູກ. ໂດຍ ໂດຍ ຂາຍ ຮະ? ບໍ່ເຫັນລູກຊຸຊົກ ຂ້ອຍຂາຍ. ໂດຍ ໂດຍ ເອົາ ກະເຮົາກະແນມທາງຢູ່ ຜ່ານທາງແຕ່ລະເທື່ອເນາະ. ພໍດີວ່າທາງແມ່ເພິ່ນຝາກເງິນມາໃຫ້ຍາຍລາວ ພີ່ນ້ອງເອີຍເນາະ 500 ບາດ ແຕ່ດົນໆແລ້ວ ກ່ອນສົງການອີກ ບ່າວບຸນກະບໍ່ໄດ້ລືມດອກ ແຕ່ວ່າມາຫາຍາຍລາວລະ ບາງເທື່ອຍາຍລາວບໍ່ຢູ່ ບ່າວບຸນກໍເລີຍຖືໂອກາດທີ່ວ່າພໍລາວຫາຂາຍ ຄ້າຂາຍຄືເກົ່າ ພີ່ນ້ອງເອີຍ. ມື້ວານນີ້ເຈົ້າໄປຢູ່ບໍ່? ຂາຍຫຍັງວານນີ້? ມື້ອື່ນ ບໍ່ ມື້ວານນີ້ ມື້ວານນີ້ເຈົ້າຂາຍຫຍັງ? ຂາຍກ້ວຍ. ວານນີ້ກໍຂາຍກ້ວຍ. ມື້ນີ້ກໍຂາຍກ້ວຍ. ວານນີ້ກໍຍັງກ້ວຍສາມຫວີ. ໄປເອົາໄວ້ດອກ ເຮີລູກກໍບໍ່ເຫັນ. ມື້ວານກໍຂາຍ ມື້ວານກໍຂາຍກ້ວຍ ມື້ນີ້ກໍຂາຍກ້ວຍ. ຄືມື້ນີ້ກໍຂາຍກ້ວຍ. ມື້ອື່ນບໍ່ມີກ້ວຍຂາຍ. ມື້ອື່ນມີໄດ້ໜຶ່ງກໍ ຮະ? ມື້ນີ້ກໍເຫັນລູກ ເອົ້າ ແຕ່ວານນີ້ກໍໃສ່ເຊົ້ານີ້ ໂດຍ ໂອ້ຍ ຢ້ານລູກໄປບໍ່ຊ່ຳນີ້. ຄອງບໍ່? ຄອງຄອຍຖ້າເຮົາບໍ່? ແນມຢູ່ຕິ ອອກໄປຕິ? ບໍ່ເຫັນ ບໍ່ເຫັນ. ເຮົາກໍບໍ່ເຫັນເຈົ້າຄືກັນ. ຄືຂ້ອຍຢູ່ເຮືອນ. ຢູ່ເຮືອນບໍ່? ຢູ່ເຮືອນ ມາເຮັດໂຮໄປພຸ້ນຄື. ໂຍ ມາບາງເທື່ອບໍ່ເຫັນເຈົ້າ ມາຫາບໍ່ເຫັນ. ເຈົ້າໄປໃສ? ໄປຫາຫຍັງ? ບໍ່ໄປຂາຍຫຍັງ ຂ້ອຍເຮັດ ເຮັດຮົ້ວ ເຮັດຮົ້ວ. ບາງເທື່ອມາແລ້ວບໍ່ພໍ້ເຈົ້າ ເຈົ້າຫາເຮັດຮົ້ວຢູ່ພຸ້ນ. ມາບາງຄັ້ງມາບໍ່ພໍ້ ລາວໄປເຮັດຮົ້ວເຮັດສວນຢູ່ພຸ້ນ ພີ່ນ້ອງເອີຍເນາະ. ເລີຍບໍ່ພໍ້ລາວ. ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ. ກິນກັບຫຍັງ? ກິນກັບກະດູກນີ້. ບໍ່ ອັນເຊົ້ານີ້ໄດ້ກິນແລ້ວບໍ່? ໂອ້ຍ ແຕ່ເຊົ້ານີ້ບໍ່ກິນ ແກ ໂອ້ຍ ໄມ່ໄດ້ອາຫານກິນ. ໄມ່ໄດ້ອາຫານກິນ ໄດ້ບໍ່ກິນ? ບໍ່ກິນ ໄມ່ໄດ້ອາຫານ ໄມ່ໄດ້ອາຫານ. ອັນນີ້ລະຫາກິນ ອັນນີ້ເປັນກິນ. ບັດນີ້ຊິເມືອເຮັດອັນນີ້ກິນບັດນີ້ເນາະ. ມີຜັກໃສ່ຢູ່ບໍ່ນີ້? ມີຜັກໃສ່ຢູ່ບໍ່ນີ້? ຜັກອັນນີ້. ຜັກໃສ່ແກງກະດູກໝູນີ້. ແກງເອີຍ. ນັ້ນແຫຼະ ມີຜັກມີຫຍັງໃສ່ຢູ່ບໍ່ ຜັກບົວນະ? ທີ່ມີຜັກບົວກໍມີໄດ້. ບໍ່ມີ? ບໍ່ມີ. ແຕ່ເກົ່າຄືມີຜັກບົວຫຼາຍແທ້. ໂອ້ຍ ແຕ່ເກົ່າກິນໄດ້. ອັນນີ້ນີ້ຊິແກງເນາະ. ນີ້ 20 ພັນ. 20 ພັນ. 25 ໄດ້. 25 ບໍ່ນີ້ນະ? ອັນນີ້ 15. ອັນນີ້ກໍ 15 ອັນນີ້ກໍ 25. 35 ເນາະ. ເຫຼືອເງິນຈັກພັນບັດນີ້? ມີໄດ້ໜຶ່ງໃນກະທຸງ. ໝົດແລ້ວ? ທຸງວ່າໝົດແລ້ວ. ໃສ ເບິ່ງດູ. ອັນຍ່າງ ອັນເມື່ອຍໆນະ ຝົນກໍຊິຕົກແລ້ວພີ່ນ້ອງເອີຍ. ເມື່ອກີ້ນີ້ແດດ. ອັນນີ້ຍັງເທົ່ານີ້. ຍັງເທົ່ານີ້ບໍ່? ຍັງເທົ່ານີ້. ເຫຼືອເງິນ 10 ພັນກີບພີ່ນ້ອງເອີຍ ເງິນຂາຍກ້ວຍລາວ. ໝົດເດ້. ໝົດເທົ່ານີ້ບໍ່? ຊິໄປຊື້ຫຍັງບັດນີ້? ຮະ? ຊິໄປຊື້ຫຍັງ 10 ພັນ? ຄືຊື້ກໍຊື້ ລູກຊື້. ເຮົາຂໍເດີ. ໄດ້ບໍ່? ໄດ້. ໄດ້ອີ່ຫຼີນະ? ເຮີລູກ ໃຫ້ດີ. ມີອີກບໍ່? ມີອີກບໍ່? ມີໄດ້ໜຶ່ງ ເບິດ ກະທຸງ. ຫາໃໝ່ອີກ ໃໝ່ອີກຈ້ະ. ຫາໃໝ່ກໍໄດ້ ຫຼາກທີ່ລູກນັ້ນເດ້. ຮະ? ບໍ່ເຫັນໄດ້ລູກໄວ້ໝົດເດ້. ໝົດແລ້ວ? ໝົດແລ້ວ ຂາຍ ຊິເອົາ ຊື້ກະດູກກໍຊື້ໝາກເຜັດ. ຊິເອົາຫຍັງໃຫ້ອີກຊະບັດນີ້ ໄດ້ 10 ພັນໄດ້ໜ້ອຍພຸ້ນເດ້ນີ້. ກິນໜ້າຕາຍ. ເອົາມາອີກ ກໍໄດ້. ມີໄດ້. ເກັບໃສ່ຖົງໄວ້. ບໍ່ ບໍ່ ຢອກຕູ້ຊິດອກ. ເອົາ ເກັບໄວ້ ເກັບໄວ້ຖົງຫັ້ນເນາະ. ໂອ້ ລູກ ເມື່ອຍເນາະ ກໍໄດ້ກ້ວຍກໍບໍ່ເຫັນ. ໂດຍ ອັນນີ້ ໂດຍ ກໍບໍ່ຄ່ອຍເຫັນ. ເອົາເນາະ ແຕ່ເຊົ້າ ນີ້ຄຶ້ມຟ້າຄຶ້ມຝົນມາແລ້ວ ພີ່ນ້ອງເອີຍ. ໂດຍ ເອົາ ດຽວຖ້າເຮົາຈັກໜ່ອຍເດີ ດຽວເຮົາມີເງິນມາໃຫ້. ເງິນແມ່ທີ່ວ່າເພິ່ນເຄີຍຊື້ສັງກະສີມາໃຫ້ນະ ເພິ່ນຝາກມາໃຫ້ເຮົາມາໃຫ້ເຈົ້າ 500 ບາດເດີ. ດຽວຊິເອົາເງິນໃຫ້ລາວກ່ອນ ເພາະວ່າມັນກໍດົນນີ້ລະເນາະ ກ່ອນ ຕັ້ງແຕ່ເງິນສົມທົບນ້ອງຕົ້ນເຜິ້ງ ພີ່ນ້ອງເນາະ ແລ້ວບ່າວບຸນກໍພະຍາຍາມເຂົ້າມາຫາທາງແມ່ຕູ້ລາວ ແລ້ວບໍ່ພໍ້ ບ່າວບຸນກໍເລີຍຖືໂອກາດນີ້ ພໍ້ລາວຢູ່ໃສກໍຊິເອົາເງິນໃຫ້ລາວຢູ່ຫັ້ນ ພີ່ນ້ອງເນາະ ເພາະວ່າລາວກໍບໍ່ຄ່ອຍຢູ່ ລາວໄປມັດຮົ້ວມັດສວນ ເຮົາມາບໍ່ພໍ້ໄປເຮົາກໍອອກ ຈັ່ງຊີ້ນະ ພີ່ນ້ອງເອີຍເນາະ ບໍ່ໄດ້ຄ່ອຍໄດ້ເຂົ້າມາ ກໍເລີຍເອົາຈັງຫວະທີ່ວ່າລາວໄປຫາຄ້າຂາຍຄືເກົ່າຄືເດີມລາວແຫຼະ ລາວໄປຫາຂາຍກ້ວຍ ຂາຍໜໍ່ໄມ້ເນາະ ລາວບໍ່ໄດ້ຄ່ອຍໄດ້ຢູ່ເນາະ ເມື່ອຍກໍໄປ ເມື່ອຍໄປ ບໍ່ໄປກໍບໍ່ໄດ້ກິນ. ບໍ່ໄປກໍບໍ່ໄດ້ກິນ. ໃຫ້ລູກຫຼານເນາະ ໃຫ້ລູກຫຼານນະຫາໃຫ້ກິນ. ໂອ້ຍ ລູກຫຼານນະມີຢາກ. ຮະ? ລູກຫຼານກໍບໍ່ໄປ. ລູກຫຼານກໍບໍ່ໄປ. ຫຼານຂ້ອຍກໍຜູ້ສາວຄື ໂອ້ຍ ບໍ່ໄປຊ້ຳ. ຈັກປີ ອັນຫຼານສາວນະ? ໂອ້ ໄດ້ 5 ປີໄດ້. 5 ປີ. 5 ປີກໍນ້ອຍແລ້ວອະ. ຄືເຈົ້າເບິ່ງອະ. ຮະ? ໃຜກໍລູກໃຜຂ້ອຍລະ. ຮະ? ໃຜກໍລູກຂ້ອຍ. ວ່າ ເອີຍ ຫຼານ ບໍ່ແມ່ນລູກ ຫຼານ. ຫຼານ. ໃຫຍ່ສ່ຳໃດ ໃຫຍ່ສ່ຳໃດ ສ່ຳບໍ່ພີ່ ສ່ຳບໍ່? ໂອ້ ສ່ຳພີ່ກໍບໍ່ນ້ອຍເນາະ. ນີ້ເນາະ ບໍ່ນ້ອຍສ່ຳນີ້ນະ. ເອົາເນາະ ຖ້າຄາວໜຶ່ງ ຖ້ານີ້ເດີ ແປັບດຽວເນາະ. ເນາະ ມັນນັ່ງຮ້ອນເມື່ອຍຢູ່ ພີ່ນ້ອງເອີຍ. ນີ້ເດີ ນີ້ພີ່ນ້ອງເນາະ 500 ບາດເນາະ ມັນກໍແຕ່ດົນແຫຼະ ຕອນນີ້ກໍເປັນເງິນກີບເນາະ ກໍເອົາມາແຕ່ດົນແລ້ວພີ່ນ້ອງ. ໜຶ່ງ ສອງ 3 ແສນເນາະ ໜຶ່ງ ສອງ ສາມ 3 ແສນກັບ 30 ພັນກີບ ພີ່ນ້ອງເນາະ 500 ບາດເນາະ. ຈະເອົາລູກ ນີ້ ອັນນີ້ເຮົາໃຫ້ແມ່ຕູ້ເດີ ແຕ່ບໍ່ແມ່ນເງິນເຮົາເດີ ເປັນເງິນແມ່ໃຈດີທີ່ເພິ່ນຝາກມາໃຫ້ແມ່ຕູ້ເດີ. ເອົາ ລູກວ່າຮັກແພງຂ້ອຍ. ໂດຍ ໃບຫຍັງ ໃບຫຍັງນີ້? ຂ້ອຍບໍ່ຮູ້. ຮະ? ໃບຫຍັງ? ໃບຫຍັງ? ໃບຫຍັງບາດນີ້? ໃບແສນ. ຮະ? ໃບແສນ. ໃບ 50 ໃບ 50 ເບິດເລີຍນີ້ ມີແຕ່ໃບ 50 ນີ້. ເດີ 50 ພັນ. ໝົດອັນນີ້. ຮະ? ໝົດອັນນີ້ຊຸເລີ. ອັນນີ້ 20 ພັນ ອັນນີ້ 10 ພັນ. ເປັນ 3 ແສນ 30 ພັນເດີ. ໃຫ້ເຂົາເວົ້າໄປ. ຮະ? ແສນໜຶ່ງ ອັນນີ້ຂ້ອຍບໍ່ຮູ້. ສອງໃບນີ້ຈັ່ງແສນໜຶ່ງນີ້. ເດີ ນີ້ສອງໃບແສນໜຶ່ງ ນີ້ສີ່ໃບ 2 ແສນ ສາມໃບ 3 ແສນນີ້ເດີ. ເອົາ ຈະເອົາລູກ ລູກເອີຍ ອອກມາຢູ່ດີມີແຮງ ເອົາດີເລີຍ ຂີ້ມາເລີຍ ໂອນໄດ້ງ່າຍ ເງິນໄດ້ເຫຼືອ ເບີໂຕຍເບີກ່ອນ ຈະເອົາກ່ອນ. ໂດຍ ສາທຸ ເອົາເກັບໄວ້ດີໆເດີ. ເຈົ້າຊິໄປຊື້ຫຍັງບາດນີ້? ໄປຊື້ເຂົ້າສານ. ຊື້ເຂົ້າສານບໍ່? ບໍ່ມີເຂົ້າກິນ. ບໍ່ມີເຂົ້າກິນ. ຊື້ເຂົ້າສານນະ ຊວນບໍ່ດີຊື້. ໂດຍ ໄປຊື້ເຂົ້າເລີຍຊັ້ນເດີ. ພໍດີທາງແມ່ເພິ່ນວ່າໃຫ້ເອົາເງິນໃຫ້ຍາຍລາວເລີຍ ພີ່ນ້ອງເນາະ. ເພິ່ນກໍເລີຍເອົາເງິນໃຫ້ຍາຍລາວເລີຍເນາະ. ພໍ້ຢູ່ໃສເອົາເງິນໃຫ້ຍາຍລາວຢູ່ຫັ້ນເນາະ. ກໍເລີຍພໍ້ລາວພໍດີມື້ນີ້ ພີ່ນ້ອງເອີຍເນາະ. ເຫັນຄືຊິແມ່ນວ່າພາຍກະຕ່າກະເຕາະກະເຕາະມາເນາະ. ເກັບໄວ້ໃສ່ຖົງໄວ້ເດີ. ໃສ່ຖົງບໍ່? ໃສ່ຖົງ. ເອົາໂຕ. ຮີດໄວ້ເດີ. ມັນເຫ່ຍເດ້. ບໍ່ເຫ່ຍມາ. ອ້າວ ຮີດໄວ້ ຮີດໄວ້. ມີບໍ່ອັນ 10 ມັນນະ? ບໍ່ມີເລີຍ. ບໍ່ມີ. ເກັບໄວ້ດີໆ ໄປຊື້ເຂົ້າໄດ້ຈັກໜ່ອຍ. ໄປຊື້ເຂົ້າ. ອ້າວ ມີຫຍັງ ໄປລູກຈະກິນເຂົ້າເວີຍ. ບໍ່ ອັນນີ້ ບໍ່ ອັນນີ້ແມ່ຕູ້ເມືອແກງກິນໂລດ. ເຮົາກິນແລ້ວ ກິນແລ້ວ ຈາແລ້ວ ກິນແລ້ວ ຈາແລ້ວ ເຈົ້າຂ້ອຍ ຈາແລ້ວ ຈາຮຽບຮ້ອຍແລ້ວເນາະ ຮຽບຮ້ອຍແລ້ວ. ໃຜໝູ່ເຈົ້າ? ຮະ? ໝູ່ເຈົ້າ ຮະ? ຜູ້ດຽວມັນ ມານີ້ບໍ່? ເອີ ມາຜູ້ດຽວ. ອ້າວ ມາຜູ້ດຽວ ບໍ່ ຢ້ານບໍ່? ຢ້ານໃຜ? ມີບໍ່? ມີຄົນໃຫ້ຢ້ານບໍ່? ເຈົ້າບໍ່ຢ້ານບໍ່ເຈົ້າ? ຂ້ອຍຢ້ານ ກໍວ່າຢ້ານແຂກບໍ່? ຫຶ? ຢ້ານ ຢ້ານແຂກ. ເຈົ້າຍ່າງອອກໄປຖະໜົນຫົນທາງ ເຈົ້າບໍ່ຢ້ານບໍ່? ບໍ່. ລົດກໍຫຼາຍ ລົດໃຫຍ່ ບໍ່ຢ້ານບໍ່? ຢ້ານ. ເຫັນຮຸ່ງຢູ່ບໍ່ຕາ? ເຫັນຢູ່ບໍ່? ຕາກໍບໍ່ຮຸ່ງ ກໍ ຮະ? ຢ້ານຂ້ອຍ. ຈັກນິ້ວ? ໄປກໍ ບໍ່ ນີ້ຈັກນິ້ວ? ຂ້ອຍບໍ່ຮູ້ບໍ່ຮູ້. ນີ້ ນີ້ ຈັກນິ້ວນີ້? ອັນນີ້ ໜຶ່ງ ສອງ ສາມ ສາມ. ຫຍອກລາວພໍໄດ້ມ່ວນພີ່ນ້ອງເອີຍເນາະ. ເນາະ ຂາຍກ້ວຍ ເພາະວ່າລາວມີກ້ວຍພໍໄດ້ຂາຍ. ໂອ້ຍ ບໍ່ຄົບລູກ ບໍ່ຕົວດຽວກໍຄົບລູກ. ຂ້ອຍບໍ່ເຫັນ. ໂດຍ ຖ້າບ້ານບໍ່ດອງ ຖືນີ້ເດ້ ພັນຢາກຊື້ ໃຜກໍທະເລກໍຫວີໜຶ່ງກ້ວຍແດ່ ອາຍະເອີຍ ບໍ່ ຂ້ອຍບໍ່ຂາຍ. ຂ້ອຍຊິເບິ່ງລູກຂ້ອຍກໍໃຊ້ເຫຼືອ. ອັນບໍ່ໄປໄດ໋. ໂດຍ ຊິແລເຮືອ 30. ໂດຍ ໂດຍ. ເອົາ ລູກຫຼານຈຸກີແມ່ໂທ ຂ້ອຍກິນຂີ້ນີ້ ເອົາ ກິນ ກິນນະໂທ ເຈົ້າກໍບໍ່ເຮີເດ້. ຢູ່ນີ້ຕັ້ງທາງເກ ບໍ່ເຫັນ ກໍບໍ່ເຫັນ. ໂອ້ຍ ໄປບໍ່ ໄປຂາຍບໍ່? ໄປຂາຍບັດນີ້. ເອີ ໄປຂາຍບັດນີ້. ເຈົ້າກໍຖ້າລູກ ຖ້າກໍບໍ່ເຫັນ. ໂອ້ຍ ໄປຂາຍບໍ່? ໂດຍ ໄປຂາຍຊິເມືອ. ເອົາ ພໍ້ລາວແລ້ວເດີບາດນີ້ເນາະ. ກໍດົນນານພໍສົມຄວນເນາະ ທີ່ວ່າບໍ່ໄດ້ພໍ້ລາວ 7-8 ເດືອນແລ້ວເດ້ພີ່ນ້ອງເນາະ ບໍ່ໄດ້ເຂົ້າມາຫາລາວ. ນີ້ກໍພໍດີທາງແມ່ລາວຝາກເງິນມາໃຫ້ແມ່ຕູ້ລາວ 500 ບາດເນາະ. ແຕ່ວ່າແມ່ເພິ່ນກໍຝາກມາແຕ່ດົນແລ້ວລະ ມາບໍ່ພໍ້ລາວເນາະ. ພໍ້ຈັງຫວະໃດກໍຈັງຫວະນັ້ນເລີຍພີ່ນ້ອງເນາະ. ແລະ ພັກຜ່ອນແດ່ເດີ. ໄປຖະໜົນໃຫຍ່ລະວັງລົດ. ບໍ່ກິນບໍ່ເຂົ້າບໍ່? ຮະ? ບໍ່ກິນບໍ່ເຂົ້າບໍ່? ກິນແລ້ວ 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 ກິນແລ້ວ. ເອີ ໄປຖະໜົນໃຫຍ່ກໍລະວັງລົດເດີ. ຍ່າງ ເວລາຍ່າງເບິ່ງລົດແດ່ເດີ. ເບິ່ງແລ້ວ ບໍ່ຢ້ານບໍ່ລົດຕຳ? ເອົາ ຢ້ານເລີຍ ມັນບໍ່ໄດ້ເຄື່ອງກິນກໍໄປແລ້ວວະ. ບໍ່ເມື່ອຍ? ກໍເມື່ອຍ. ເມື່ອຍກໍນອນ. ນອນໃຜ? ນອນຢູ່ເຮືອນແຫຼະ. ອ້າວ ນອນຊິກິນໄດ້ເລີຍ? ບໍ່ກິນ. ເອົ້າ ບໍ່ກິນກໍຕາຍ. ເອີຍເນາະ ບໍ່ກິນກໍຕາຍ. ບໍ່ກິນແລ້ວກໍຕາຍບໍ່? ຕາຍ. ເຂົ້າກໍບໍ່ໄດ້. ອາຫານກໍບໍ່ໄດ້ ຕາຍ. ເຂົ້າກໍບໍ່ໄດ້ ອາຫານກໍບໍ່ໄດ້. ເອີ ອາຫານ ຕອນນີ້ເຂົ້າຍັງຫຼາຍບໍ່? ອັນນີ້ກໍໄປນີ້ໄດ້ອາຫານ. ເຂົ້າຢູ່ເຮືອນຍັງຫຼາຍຢູ່ບໍ່ເຂົ້າ? ເອີ ຍັງ ບໍ່ເປັນເປົາ. ເອີ ບໍ່ໄດ້ເປັນເປົາ ມີໄດ້ເລີຍ. ມີເປັນແບບໃດ? ເອີ ກໍໄດ້ເງິນ ໄດ້ເປັນເປົາ. ອັນນີ້ລະຊື້ເຂົ້າກະໂລ. ເປັນກະໂລ. ເອີ ໄປຊື້ເຂົ້າກະໂລ. ອັນເປັນເປົາໃຫຍ່ໆບໍ່ມີ? ເອີ ບໍ່ມີ. ເອີ ມີແຕ່ອັນເປັນກະໂລ. ເອີ ເປັນກະໂລ. ຕາວັນຊ່ຳນີ້ເພິ່ນໄປຊື້ເຂົ້າກະໂລ. ໂດຍ ເປັນ ເບິດນັ້ນກໍເບິດເລີຍ. ໝົດເລີຍ. ເອີ ມື້ອື່ນໄປ ໄປຫາຂາຍ ຫາຊື້ໃໝ່. ເອີ ຊື້ໃໝ່ ກິນ ກິນ. ເອີ ກິນ. ບໍ່ໄປກໍບໍ່ໄດ້ກິນ. ເອີ ບໍ່ໄປກໍບໍ່ໄດ້ກິນ. ລູກຫຼານຜູ້ໃຫຍ່ນະມີຈັກຄົນ? ຄົນທີ່ໃຫຍ່ໆນະ ບໍ່ມີໃຫຍ່ ມີແຕ່ນ້ອຍໆຊ່ຳນີ້ບໍ່? ເອີ. ຊ່ຳບໍ່ນີ້ ຊ່ຳບໍ່ນີ້? ນີ້. ເອີ ຊ່ຳນີ້. ເອີ ມີແຕ່ນ້ອຍໆຊ່ຳນີ້. ເອີ ເນາະ ຖືວ່າຍັງຫາລ້ຽງປາກບໍ່ໄດ້ເນາະ. ມີແຕ່ແມ່ຕູ້ເນາະ. ເຖົ້າກໍຕ້ອງຍ່າງໄປເນາະ. ໂອ້ ໂອ້ຍ ເລື່ອງອັນໃດຂ້ອຍຕາຍເດ້. ຮະ? ເຕີບ. ເອົາໄປ ຂ້ອຍຕາຍເດ້ ເຕີບ. ໄປຊະພີ່ນ້ອງເອີຍເນາະ ມີແຕ່ໃຫ້ແມ່ຕູ້ລາວເມືອກ່ອນບາດນີ້ເນາະ. ເອີ ເອີ ເມືອ ເນາະ ຜູ້ເຮືອນລາວກໍຢູ່ໃນ. ເຈົ້າກໍເມືອສະບາຍເດີລູກເອີຍ. ໂດຍ. ໂອ້ ເຈົ້າຢູ່ດີມີແຮງ. ຢູ່ດີມີແຮງ. ໂອ້ ຢູ່ດີມີແຮງ. ໂດຍ ໂດຍ ແມ່ຕູ້ຄືກັນເດີ. ເອີ ຂ້ອຍກໍຄືກັນ ກໍຢູ່ດີມີແຮງ ຄັນຍັງເປັນຄົນ ຄືເຫັນແຊເຈົ້າຕາຍຊິເຊີ ເຈົ້າໄປກໍບໍ່ເຫັນ. ໂດຍ ໄປຊະພີ່ນ້ອງເນາະ ຈັ່ງໃດກໍໃຫ້ແມ່ຕູ້ລາວເອົາເມືອບາດນີ້ເນາະ. ເອົາ ມາ ໄມ້ມາ. ເອີ. ເອີ ເອົາ ຢູ່ດີມີແຮງ ເອົາ ໄປ ຍ່າງລະວັງລົດເດີ ເດີ. ຮະ ໄປລະ ໄປພຸ້ນ ໄປ. ຜູ້ດຽວເຈົ້າມາ. ເອີ. ໂອ້ຍ ລູກນີ້ ໄດ້ ໄດ້ ໄປ ລະວັງລົດເດີ ລົດ ໂອ້ ລົດຫຼາຍແຮງມາເນາະ. ຄືເກົ່າພີ່ນ້ອງເອີຍ ເຫັນລາວຍາມໃດກໍໄດ້ເນາະ ຄຳພໍ່ລາວກໍຊິແບບນີ້. ຕາຍແລ້ວ ເກີບກະຂາດໆ ຊື້ເຂົ້າແລ້ວວະເນາະ. ໄປຕູ້ ໄປເລີຍເດີ. ໂອເຄ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເລີຍເດີ ພົບເຈີກັນໃໝ່. ຂອບບຸນຂອບຄຸນເນາະ ທັງແມ່ໃຈດີເນາະ ທີ່ຝາກເງິນມາໃຫ້ຍາຍລາວເນາະ. ຈັ່ງໃດກໍຂໍໂທດຂໍອະໄພທັງແມ່ເພິ່ນຫຼາຍໆ ທີ່ວ່າຫາກໍມາໃຫ້ລາວເນາະ ເພາະວ່າບໍ່ພໍ້ລາວເນາະ. ຂອບບຸນຂອບຄຸນ ຂໍໃຫ້ແມ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ດີເປັນສຸກ ພ້ອມດ້ວຍຄອບຄົວເດີເນາະ ສາທຸເນາະ. ເອົາ ສຳລັບມື້ນີ້ໄປກ່ອນ ພົບເຈີກັນໃໝ່. ຂອບຄຸນ ຂອບຄຸນ ພໍ່ແມ່ພີ່ນ້ອງ FC ທີ່ຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.